ຂໍຮຽນທ່ານຜູ້ວ່າການທະນາຄານແຫ່ງ ສປປ ລາວ ທີ່ເຄົາລົບນັບຖືຢ່າງສູງ ທ່ານ ສົມພາວ ພິຈິດ ຮຽນທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ທ່ານ ສີຫຸນ ສິດທິວິໄຊ ທີ່ເຄົາລົບນັບຖື ຮຽນທ່ານເຈົ້າເມືອງໄຊທານີ ທ່ານ ຈັນທະລາ ທ່ານ ຄຳເລັກ ຈາກກະຊວງປ້ອງກັນຄວາມສະຫງົບ ທີ່ນັບຖື ທ່ານ ເບີລິນ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ທີ່ນັບຖື ສຳລັບຂ້າພະເຈົ້າເອງ ແມ່ນເປັນຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ຂໍສະແດງຄວາມນັບຖືພໍ່ແມ່ພີ່ນ້ອງທັງໝົດ ທີ່ມາຮ່ວມຮັບຟັງໃນມື້ນີ້. ນັ່ງລົງເດີ ນັ່ງລົງເດີ. ກ່ອນອື່ນ ຂ້າພະເຈົ້າຂໍອະນຸຍາດຕາງໜ້າທາງຄະນະປະທານ ສະເໜີຈຸດປະສົງທີ່ຈະໂອ້ລົມກັບພໍ່ແມ່ປະຊາຊົນໃນມື້ນີ້ນີ້ແມ່ນວ່າ ມີບັນຫາດຽວ ກໍຄືຈະໄດ້ຜ່ານບົດບັນທຶກກັນລະຫວ່າງປະທານບໍລິສັດ PS ສົ່ງເສີມກະສິກຳ ການຄ້າຂາເຂົ້າຂາອອກ ຫຼືເອີ້ນຫຍໍ້ວ່າບໍລິສັດ PS ເນາະ ກັບຕົວແທນ ຟັງດີໆ ຕົວແທນຂອງພໍ່ແມ່ປະຊາຊົນທີ່ມາໂຮມຊຸມນຸມທວງເງິນຄືນ ທີ່ບໍລິສັດໄດ້ໄປລະດົມເອົາມາໃສ່ຢູ່ໃນບໍລິສັດ PS ຫຼືເອົາໄປທາງອື່ນກໍບໍ່ຮູ້ເນາະ. ອັນນັ້ນແມ່ນສອງປະເດັນ ປະເດັນ ອັນນ່າ ຄູ່ກໍລະນີກັນແມ່ນວ່າ ປະທານບໍລິສັດກັບພໍ່ແມ່ປະຊາຊົນ ກັບຕົວແທນຂອງພໍ່ແມ່ປະຊາຊົນ ໂດຍບົດບັນທຶກນີ້ຈະມີຝ່າຍລັດເປັນພະຍານໃຫ້. ໃນນັ້ນມີນາຍບ້ານປາກສາບໃໝ່ ທີ່ເປັນເຈົ້າຂອງພື້ນທີ່ແຫ່ງນີ້ ຢູ່ດິນແຖວນີ້ນີ້ ແລະ ເຈົ້າເມືອງໄຊທານີ ທີ່ເປັນພື້ນທີ່ຢູ່ໃນເມືອງຂອງເພິ່ນ ແລະ ຄະນະສະເພາະກິດຂອງລັດຖະບານເນາະ. ໃນບົດບັນທຶກນີ້ ເປັນຫຍັງຈຶ່ງເຮັດບົດບັນທຶກນີ້ເກີດຂຶ້ນ? ຍ້ອນວ່າພໍ່ແມ່ພີ່ນ້ອງຂອງເຮົາ ເຫັນວ່າຕົວເອງເສຍຜົນປະໂຫຍດ ຫຼັງຈາກທີ່ຫຼົງຜິດມາເປັນເວລາດົນສົມຄວນ, ບໍ່ໃຫ້ຄວາມເຊື່ອໝັ້ນໄວ້ວາງໃຈຕໍ່ສະຖາບັນການເງິນທີ່ຖືກຕ້ອງຕາມກົດໝາຍຂອງທະນາຄານແຫ່ງ ສປປ ລາວ ກໍຄືທະນາຄານທຸລະກິດ ສປປ ລາວ ທີ່ຈົດທະບຽນຖືກຕ້ອງຕາມກົດໝາຍໃນການລະດົມທຶນ ແລະ ເງິນຝາກ ແລະ ເງິນເຊື່ອ. ຍ້ອນວ່າມັນໄດ້ດອກເບ້ຍຕ່ຳ ແຕ່ເຮົາເລີຍມາແລ່ນນຳກິດຈະການໂຕນີ້ ທີ່ລະດົມເຂົ້າມາໃຫ້ດອກເບ້ຍສູງ ແຕ່ມີຄວາມອ່ອນໄຫວ ແລະ ມີຄວາມສ່ຽງສູງທີ່ຈະລົ້ມລະລາຍ ຊຶ່ງພໍ່ແມ່ປະຊາຊົນເຮົາບໍ່ຮູ້. ມາເຖິງມື້ນີ້ມັນເລີຍເກີດວິກິດ. ວິກິດມັນບໍ່ແມ່ນແຕ່ມື້ນີ້, ວິກິດມັນແກ່ມາຫຼາຍເດືອນແລ້ວ. ພໍ່ແມ່ພີ່ນ້ອງອົດທົນບໍ່ໄດ້ ຈຶ່ງພາກັນມາໂຮມຊຸມນຸມ ເພື່ອຂໍທວງເງິນຕົວເອງຄືນ ພ້ອມດ້ວຍດອກເບ້ຍ. ແມ່ນແຕ່ວ່າຈຸດປະສົງນັ້ນ ອັນນີ້ເອກະພາບຂອງກັນເນາະ. ເມື່ອເປັນແນວນັ້ນ ການຕໍ່ລອງ ພາກລັດໄດ້ໃຫ້ຕໍ່ລອງເປັນເວລາມື້ກວ່າແລ້ວ ຕັ້ງແຕ່ວັນທີ 11 ໝົດມື້ ມາມື້ນີ້ກໍເກືອບເຄິ່ງມື້ແລ້ວ ຕໍ່ລອງກັນ ບໍ່ໄປບໍ່ມາ ບໍ່ເຂົ້າບໍ່ອອກເນາະ. ຄຳຮຽກຮ້ອງຂອງພໍ່ແມ່ປະຊາຊົນ ຈັບຫຼັກໄດ້ມີສາມອັນໃຫຍ່. ໜຶ່ງ ຈ່າຍເງິນຄືນດຽວນີ້ ແມ່ນວ່າເອົາເງິນເຮົາໄປ ເອົາເງິນກູມາ ແມ່ນວ່າ ແຕ່ມັນເປັນໄປບໍ່ໄດ້ ແມ່ນວ່າ ເພາະວ່າເຂົາປະທານບໍລິສັດວ່າ ຂ້ອຍບໍ່ທັນມີເງິນສົດດຽວນີ້ ແຕ່ຂ້ອຍຍັງມີຊັບສິນຢູ່ ເພິ່ນວ່າແນວນັ້ນ. ອັນທີໜຶ່ງ ຂ້າກະຕ່າຍຂາຍກະໄດ້ຕອນນີ້. ອັນທີສອງ ພໍ່ແມ່ປະຊາຊົນວ່າ ຄັນຖ້າວ່າເຈົ້າຈ່າຍເງິນຂ້ອຍບໍ່ໄດ້ ເອົາກິດຈະການທັງໝົດນີ້ ໃຫ້ຄະນະສະເພາະກິດ ຫຼືວ່າໃຫ້ລັດຖະບານ ຫຼືໃຫ້ຕົວແທນປະຊາຊົນຄວບຄຸມ ແມ່ນບໍ່? ບໍ່ໃຫ້ມັນເສຍໄປໃສ ບໍ່ຢາກໃຫ້ເອົາໄປລັກຂາຍໃຫ້ຕ່າງຊາດຕ່າງປະເທດ ຕ່າງປະເທດນີ້ ປະທານບໍລິສັດເຈົ້າຂອງເງິນນີ້ ແມ່ນບໍ່? ອັນນີ້ອັນທີສອງ. ອັນທີສາມ ພໍ່ແມ່ປະຊາຊົນວ່າ ຄັນຈັ່ງໃດກໍຍັງບໍ່ໄດ້ ລະເຮັດແນວໃດ? ໃຫ້ກັກຕົວປະທານບໍລິສັດຫັ້ນ ແມ່ນບໍ່? ອັນທີສາມນີ້ ພາກລັດເຈົ້າໜ້າທີ່ເຮົາຕອບສະໜອງແລ້ວ ເອົາຜູ້ໄປສະຫງົບ ບໍ່ໄປສະຫງົບສູນສຸກຕິໄດ້ ງົບ ເອົາໄປສະຫງົບອາລົມໄວ້ ບໍ່ໃຫ້ມາປະທະກັບພໍ່ແມ່ປະຊາຊົນເຮົາ ບໍ່ໃຫ້ປະທະອາລົມເຮົາ ມັນຊິເສຍຕໍ່ພາບພົດບໍ່ດີຕໍ່ປະເທດເຮົາ ເອົາໄປໄວ້ແລ້ວ ອັນນັ້ນປະທານ. ດັ່ງນັ້ນ ທວງໂດຍກົງບໍ່ໄດ້ແຫຼະ ເງິນຄຳ ເພາະວ່າຕ້ອງຜ່ານເຈົ້າໜ້າທີ່ ຢູ່ໃນຂັ້ນຕອນຂອງເຈົ້າໜ້າທີ່ກຳລັງສືບສວນສອບສວນ ຫາທັງໝົດວ່າເງິນຄຳເອົາໄປໄວ້ໃສ ຢູ່ບ່ອນໃດ ລະດົມມາຈາກແຫຼ່ງໃດ ອັນນັ້ນເປັນສິດຂອງເຈົ້າໜ້າທີ່ເພິ່ນຊິເຮັດ ເປັນພາລະບົດບາດຂອງເພິ່ນ. ພໍ່ແມ່ປະຊາຊົນຮູ້ເບາະແສວ່າລາວເອົາເງິນເອົາຄຳໄປເຊື່ອບໍ່ໄດ້ ບອກໄດ້ ແຈ້ງໄດ້ ຜ່ານເຈົ້າໜ້າທີ່ ທ່ານຄຳເລັກເພິ່ນຮັບປາກ ເພິ່ນຊິໄປແຈ້ງຕໍ່ໜ່ວຍງານທີ່ເຮັດໜ້າທີ່ໂຕນີ້ເນາະ. ອັນນີ້ເວົ້າກັນເປັນນ້ຳຍ່ອຍກ່ອນ ທຳອິດ ໃຫ້ເຂົ້າໃຈເປັນຫຼັກການນັ້ນ. ສະນັ້ນ ບໍ່ມີທາງອອກ ປະຊາຊົນຢາກໄດ້ເງິນ ຫຼື ຄວບຄຸມກິດຈະການ. ເມື່ອປະທານບໍລິສັດບໍ່ຢູ່ບັດນີ້ນະ ກິດຈະການໂຕນີ້ມັນຂາດຜູ້ດູແລ. ເມື່ອມັນຂາດຜູ້ດູແລແລ້ວ ລັດຖະບານ ກໍຄືນະຄອນຫຼວງວຽງຈັນນີ້ ຈຶ່ງຊອກຫາຕົວແທນມາດູແລກ່ອນ ມາດູແລກ່ອນ. ຕົວແທນນັ້ນແມ່ນໃຜ? ລັດຖະບານຊອກໃຫ້ ຄືເພິ່ນແຕ່ງຕັ້ງຄະນະສະເພາະກິດຂອງລັດຖະບານ. ອັນທີໜຶ່ງ ຄະນະສະເພາະກິດຂອງລັດຖະບານ. ອັນທີສອງ ຢ້ານວ່າລັດນີ້ຊິເຂົ້າຂ້າງອອກຂາປະທານບໍລິສັດ ຊິບໍ່ໃຫ້ຄວາມເປັນທຳແກ່ປະຊາຊົນ. ລັດຖະບານບອກວ່າ ພ້ອມດ້ວຍຕົວແທນຂອງປະຊາຊົນ. ພ້ອມດ້ວຍຕົວແທນຂອງປະຊາຊົນ. ອັນນີ້ແຈ້ງເນາະ ເພາະວ່າເຫັນດີບໍ່ຫຼັກການນີ້ນະ ວ່າລັດຖະບານວ່າໃຫ້ຄະນະສະເພາະກິດຂອງລັດຖະບານເຂົ້າໄປຄວບຄຸມກິດຈະການເອົາໄວ້ ຕອນດຳເນີນການມັນບໍ່ຢູ່ ປະທານບໍ່ຢູ່ນີ້ນະ ຄວບຄຸມໄວ້ກ່ອນ ແລ້ວເອົາຕົວແທນຂອງປະຊາຊົນເຂົ້າມາຢູ່ນຳ ມາເບິ່ງນຳ. ແຕ່ວ່າເລືອກກັນມາໄດ້ ບໍ່ແມ່ນເອົາມາເປັນຮ້ອຍເປັນພັນເດ້ ເອົາມາໄດ້ແຕ່ບໍ່ເກີນ 10 ຄົນ ເອົາມາຫຼາຍມັນກໍເປືອງ ເປືອງທັງແອ ເປືອງທັງບ່ອນທີ່ນັ່ງ ບ່ອນມ້ຽນ ບ່ອນຮັກສາ ບ່ອນກິນເງິນກິນຄຳອີກ ໃຜມາບໍ່ກິນເງິນຕົວະ ມັນກໍຕ້ອງໄດ້ມີຄ່າໃຊ້ຈ່າຍເດ້. ເອົາມາໜ້ອຍກໍໄດ້ເຫັນດີ ເພາະວ່າຄະນະສະເພາະກິດມັນມີແລ້ວ. ອັນນີ້ເວົ້າຫຼັກການກັນເຫັນດີບໍ່ນີ້? ເວົ້າເປັນຫຼັກການກັນເຫັນດີ ກ່ອນທີ່ເຂົ້າສູ່ບົດ ອ່ານສູ່ບົດບັນທຶກຟັງ ເວົ້າອະທິບາຍໃຫ້ເຂົ້າໃຈ. ອັນນີ້ ເມື່ອຄະນະໂຕນີ້ເຂົ້າມາຄວບຄຸມນີ້ແລ້ວ ກິດຈະການໂຕນີ້ເຮັດແນວໃດບາດນີ້ ຈະໃຫ້ມັນມີຄ່າ ບໍ່ໃຫ້ມັນຕົກຕ່ຳ ແຕ່ນີ້ ບໍ່ໃຫ້ມັນຊຸດໂຊມ ເພາະວ່າເງິນເຮົາຢູ່ຫັ້ນນະ ເງິນພໍ່ແມ່ຢູ່ຫັ້ນເບິດເດ້ ອາໄສນຳຊັບສິນທັງເບິດນີ້ນະ. ລັດຖະບານເລີຍວ່າ ໃຫ້ຂໍອະນຸຍາດໃຫ້ກິດຈະການໂຕນີ້ມັນສືບຕໍ່ ໂດຍຢູ່ພາຍໃຕ້ການຄວບຄຸມດູແລຂອງຄະນະສະເພາະກິດຂອງລັດຖະບານ ແລະ ຕົວແທນຂອງປະຊາຊົນ. ອັນນີ້ເປັນຫຼັກການທີສອງ. ເຫດຜົນ ຖ້າປິດກິດຈະການ ກໍຍັງມີຄ່າໃຊ້ຈ່າຍ ໜຶ່ງ ຈ້າງຜູ້ເຝົ້າຍາມ ສອງ ຄ່ານ້ຳຄ່າໄຟ ສາມ ຄ່າດູແລບຳລຸງຮັກສາ ຝົນຕົກຝົນຮົ່ວ ໃຊ້ໄຟຟ້າ ນ້ຳປະປາ ແອຫຍັງຕ່າງໆ ລວມທັງໝົດມັນຊະ ກະຍັງມີລາຍຈ່າຍ. ແຕ່ຖ້າບໍ່ຜະລິດ ບາດນີ້ນະ ຈະເອົາເງິນໃສມາແທນລາຍຈ່າຍໄດ້? ກໍເລີຍວ່າ ລັດຖະບານວ່າໃຫ້ສືບຕໍ່ຜະລິດ ໂຕທີໜຶ່ງ. ໂຕທີສອງ ຖ້າວ່າປິດກິດຈະການ ກຳມະກອນເຂົາຢູ່ນີ້ປະມານເປັນພັນຄົນ ເຂົາຈະຕົກງານທັນທີເລີຍ. ຄັນພະນັກງານເອກະບານວ່າມື້ນີ້ປິດ ບໍ່ນັ້ນໄລ່ອອກເລີຍຈາກໂຮງງານນີ້ ພາຍຫົວເມືອບ້ານ ບໍ່ມີເງິນເດືອນກິນ ນັບຕັ້ງແຕ່ມື້ອື່ນນີ້ເປັນຕົ້ນໄປ. ອັນນີ້ກໍຈະໃຫ້ເຫັນໃຈກັນອີກ ກັບມະນຸດນຳກັນ ມະນຸດກິນເງິນເດືອນນຳກັນ ເຂົາເຈົ້າມາຮັບໃຊ້ຢູ່ໃນນີ້ ບໍ່ແມ່ນທາດຮັບໃຊ້ດອກ ເປັນພະນັກງານຮັບໃຊ້ຢູ່ນີ້ ໄດ້ກິນຕາມເງິນເດືອນເຂົາເບີກເນາະ. ເຂົາບໍ່ໄດ້ສໍ້ບໍ່ໄດ້ໂກງພໍ່ແມ່ປະຊາຊົນ ອັນນີ້ເຂົາມາເຮັດການຕາມນາຍຈ້າງຈ້າງ. ອັນທີສອງ ຢາກໃຫ້ພໍ່ແມ່ປະຊາຊົນເຫັນໃຈ. ອັນທີສາມ ອັນນີ້ ຊັບສິນໂຕນີ້ນີ້ ຖ້າວ່າບໍ່ໄດ້ດຳເນີນກິດຈະການນີ້ ຊັບສິນໂຕນີ້ຈະສິ້ນຄ່າ ໝາຍຄວາມວ່າເປັນຊັບສິນຕາຍ. ຄັນເມື່ອມັນຕາຍແລ້ວ ຜູ້ຊິມາຊື້ຊັບສິນໂຕນີ້ນະ ມັນຈະຕີລາຄາລົງຕົກຕ່ຳຫຼາຍສິບເທົ່າ. ຖ້າມັນເປັນພັນລ້ານ ມັນເຫຼືອແຕ່ 100 ລ້ານ ແມ່ນແຕ່ວ່າ ເງິນພໍ່ແມ່ປະຊາຊົນຕາມຮູ້ຢູ່ນີ້ ມັນເກືອບ 700-800 ຕື້ ມັນຊິເຫຼືອແຕ່ 100 ຕື້ ປັນກັນໄດ້ເທົ່າໃດ ເອົາມາຫານກັນ ຊິບໍ່ພໍ. ຄັນແນວນັ້ນລະ ຢາກໃຫ້ກິດຈະການນີ້ມັນຍັງຄົງຄ່າ ກໍຕ້ອງໃຫ້ມັນເປີດໃຫ້ມັນດຳເນີນ. ຜູ້ມາຊື້ຈຶ່ງຮູ້ວ່າ ມັນກະເດີນດີ ມັນກະມີຕະຫຼາດ ມັນກະໄປໄດ້ຢູ່. ສະນັ້ນ ຫຼຸດກະບໍ່ຫຼຸດຫຼາຍ ຫຼຸດ 10-20% ກະຈະໄຄໜ້ອຍໜຶ່ງກວ່າຫຼຸດ ອັນນັ້ນ 10-20 ເທົ່າ ແມ່ນບໍ່? ອັນນີ້ເຫັນດີບໍ່ ຫຼັກການຕົວນີ້ກັນນີ້? ອັນນີ້ດີແລ້ວເຂົ້າໃຈແນວນັ້ນ ແປວ່າຢາກໃຫ້ກິດຈະການນີ້ສືບຕໍ່ຫາເງິນມາໃຊ້ພໍ່ແມ່ປະຊາຊົນ ໂດຍຢູ່ພາຍໃຕ້ການຄວບຄຸມດູແລຂອງຄະນະສະເພາະກິດຂອງລັດຖະບານ ແລະ ຕົວແທນຂອງພໍ່ແມ່ປະຊາຊົນ ເລືອກກັນມາ ເລືອກກັນມາແທ້ໃດເດີ ເຊັນໃຫ້ກັນແນ່ໃດ ໃຫ້ວ່າມາເປັນຕົວແທນແລ້ວນະ. ເປັນແນວນັ້ນ. ອັນນີ້ແມ່ນຈະເວົ້າຫຼັກການທີສອງ ຫຼັກການທີສາມ ຈະເວົ້າກ່ອນຊິ ລະແມ່ນວ່າ ຄັນເຂົ້າໃຈນຳກັນແນວນັ້ນແລ້ວ ມັນມາຮອດຈຸດນີ້ແລ້ວ ຈຸດຈົບແຫຼະ ປະທານບໍລິສັດ ພໍ່ແມ່ຮຽກຮ້ອງໃຫ້ເອົາໄປ ເຮົາເອົາໄປແລ້ວ ແມ່ນບໍ່? ຕໍ່ລອງເອົາເງິນໃນມື້ນີ້ ມັນຈ່າຍບໍ່ໄດ້ ກິດຈະການຕ້ອງເດີນຕໍ່ ກໍຫາເງິນມາໃຊ້ໜີ້. ຄັນນັ້ນລະເຮົາຊິຢູ່ຫຍັງບາດນີ້ນະ? ກະຝາກຕົວແທນຕົວເອງ ໄປເລືອກຕົວແທນຕົວເອງມາແຕ່ຫ້າທ່ານພຸ້ນ ທັງໝົດນີ້ນະ ໃຜຢູ່ກຸ່ມໃດບ້ານໃດລະເລືອກທ່ານ ທ່ານ ທ່ານມານີ້ ຊິມາເຮັດວຽກກັບຄະນະສະເພາະກິດຂອງລັດຖະບານ ແລະ ທາງເຮົາທັງໝົດກະທະຍອຍກັນເມືອ ລະທຸກຢ່າງມັນກະຈົບ ມາລະສະເພາະຄະນະສະເພາະກິດເຮັດວຽກກັບຕົວແທນ ລະມັນກະຈົບ. ແລ້ວເຮົາລະຕິດຕາມສະພາບຢູ່ບ້ານຕົວເອງວ່າ ເອົ້າ ກິດຈະການໄປໄດ້ຫຼືບໍ່ໄດ້ ມັນມີຕະຫຼາດຫຼືບໍ່ມີ ທັງໝົດຫາຊ່ອຍກັນຕະຫຼາດ ເພາະວ່າເງິນຂອງເຮົາໝົດທຸກຄົນເດ້ ຫາຊ່ອຍກັນມັນກະມີ. ຄັນຊັ້ນນັ້ນລະ ຢາກມີຂໍ້ສະເໜີຂັດຂ້ອງໝອງໃຈ ສະເໜີຜ່ານຕົວແທນເຂົ້າມາ ແລ້ວຕົວແທນນຳມາຫາຄະນະສະເພາະກິດ ຄະນະສະເພາະກິດກໍຈະໃຫ້ຄຳຕອບ ອະທິບາຍຊີ້ແຈງ. ເຂົາເປັນຄະນະສະເພາະກິດທີ່ມີຄວາມຊ່ຽວຊານດ້ານການຄຸ້ມຄອງດູແລບໍລິຫານທຸລະກິດ ແຕ່ບໍ່ແມ່ນເປັນຂອງເຂົາ ເຂົາມາດູແລໃຫ້ ລັດຖະບານບັງຄັບແຕ່ງເຂົາມານີ້ ບໍ່ແມ່ນບັງຄັບແຕ່ງເຂົາມານີ້ ຮັບຜິດຊອບ. ແລ້ວຕ້ອງໃຫ້ຄວາມໄວ້ວາງໃຈເຂົາ ຍ້ອນວ່າເຮົາໄວ້ວາງໃຈບໍ່ເຕັມຮ້ອຍ ຈຶ່ງໃຫ້ມີຕົວແທນມາເຮັດນຳ. ເຂົ້າໃຈບໍ່ບາດນີ້ນະ? ຄັນເຂົ້າໃຈແລ້ວ ຂ້າພະເຈົ້າຈະຂໍເຂົ້າສູ່ບົດບັນທຶກລະອຽດ. ບົດບັນທຶກລະອຽດມີຢູ່ວ່າ ຜົນການເຈລະຈາ ແລະ ຕົກລົງຍອມຮັບຂອງປະທານບໍລິສັດ PS ກັບຜູ້ຕາງໜ້າຂອງປະຊາຊົນ ຫຼືວ່າຕົວແທນນັ້ນແຫຼະເນາະ ທີ່ມາທວງເອົາເງິນຄືນນຳບໍລິສັດ PS ຄັ້ງວັນທີ 12 ກັນຍາ 2017 ທຳມະດາ 11 12 ຫັ້ນແຫຼະ ມາສອງມື້ນີ້ ໃນຕອນແລງຂອງວັນທີ 2 ເດືອນກັນຍາ 2017 ຢູ່ສຳນັກງານໃຫຍ່ບໍລິສັດ PS ສົ່ງເສີມກະສິກຳ ແລະ ອຸດສາຫະກຳ ຂາອອກຂາເຂົ້າຈຳກັດ ຂຽນຫຍໍ້ວ່າບໍລິສັດ PS ໄດ້ມີກອງປະຊຸມເຈລະຈາຕໍ່ລອງທວງໃຫ້ປະທານບໍລິສັດຊຳລະເງິນທັງຕົ້ນທຶນ ແລະ ດອກເບ້ຍໃຫ້ແກ່ພໍ່ແມ່ປະຊາຊົນ ທີ່ປະທານບໍລິສັດລະດົມທຶນ ໄດ້ເອົາລົງທຶນມາໃສ່ບໍລິສັດໃນໄລຍະຜ່ານມາ. ບໍລິສັດຮູ້ສຶກຕົວເທົ່າໃດໃສ່ນີ້ ໂດຍຊ້ອງໜ້າທ່ານເຈົ້າເມືອງໄຊທານີ, ຄະນະສະເພາະກິດຂອງລັດຖະບານ ແລະ ເຈົ້າໜ້າທີ່ກ່ຽວຂ້ອງຂອງລັດ. ຜ່ານການເຈລະຈາຕໍ່ລອງທວງໄປທວງມາ, ກອງປະຊຸມໄດ້ຕົກລົງເຫັນດີເປັນເອກະພາບນຳກັນດັ່ງນີ້. ຟັງໃຫ້ດີ ຂໍ້ໜຶ່ງນີ້ມັນສຳຄັນຫຼາຍ, ແມ່ນໝາກຫົວໃຈ. ໜຶ່ງ ທ່ານນາງ ສຸນາລີ ເທບສີເມືອງ ແລະ ທ່ານ ປໍເຮີ ປະທານບໍລິສັດ PS ຍອມຮັບເອົາຂໍ້ສະເໜີຂອງປະຊາຊົນ ຂອງພໍ່ແມ່ປະຊາຊົນເຮົາທັງໝົດນີ້ແຫຼະ ທີ່ມາ ລວມທັງຜູ້ເມືອແຫຼະ ຄືຈະສືບຕໍ່ສົ່ງເງິນຄືນ ໝາຍຄວາມວ່າໃຊ້ໜີ້ໃຫ້ແກ່ປະຊາຊົນທັງໝົດ ແລະ ມອບຊັບສິນຂອງບໍລິສັດ PS ທັງໝົດ ຫຼື ພິສູດໄດ້ວ່າແມ່ນຂອງບໍລິສັດ PS ທັງໝົດ ທີ່ແມ່ນຢູ່ໃສກໍຢ່າເນາະ ທີ່ພິສູດໄດ້ວ່າແມ່ນຂອງບໍລິສັດ PS ທັງໝົດ ໃຫ້ຄະນະກຳມະການສະເພາະກິດຂອງລັດຖະບານ ແລະ ຕົວແທນຂອງປະຊາຊົນ ເປັນເຈົ້າໜີ້ ແລະ ເປັນຜູ້ກວດກາ ແລະ ອຳນວຍຄວບຄຸມກິດຈະການຂອງບໍລິສັດ PS ຕາມລະບຽບກົດໝາຍຂອງ ສປປ ລາວ. ເຂົ້າໃຈບໍ່? ເວົ້າຄືນໃໝ່, ໝາຍຄວາມວ່າຄືຂ້າພະເຈົ້າເວົ້າເບື້ອງຕົ້ນ, ເຂົາຕ້ອງໃຊ້ໜີ້, ເຂົາເປັນໜີ້ເຮົາ, ປະທານບໍລິສັດຈະຕ້ອງສືບຕໍ່ໃຊ້ໜີ້. ອັນນີ້ຊິເອົາເງິນໄດ້ສ່ຳໃດນີ້ ເຈົ້າໜ້າທີ່ເພິ່ນກຳລັງໄປດຳເນີນເກັບກຳຂໍ້ມູນ. ສອງ ບັດນີ້ນະ ກິດຈະການນີ້ກໍມອບໃຫ້, ແຕ່ວ່າໃຫ້ຄະນະສະເພາະກິດຂອງລັດຖະບານ ກໍຮ່ວມກັບຕົວແທນຂອງພໍ່ແມ່ພີ່ນ້ອງ. ແຈ້ງເນາະ ຂໍ້ໜຶ່ງ. ເຫັນດີບໍ່? ຄັນເຫັນດີກໍສຽງຕົບມືໃຫ້ແດ່. ມີໃຜບໍ່ເຫັນດີແດ່? ເອກະພາບ. ໂອ້ ຂອບໃຈ. ຕົບມືອີກບາດໜຶ່ງ. ສອງ ຕົວແທນຂອງປະຊາຊົນທີ່ເປັນເຈົ້າໜີ້ບໍລິສັດພີເອັສທັງຫຼາຍ ພີ່ນ້ອງທຸກຄົນນີ້ແຫຼະ ເຫັນດີໃຫ້ພະນັກງານກຳມະກອນຢູ່ໃນບໍລິສັດພີເອັສ ສືບຕໍ່ເຮັດວຽກທຳການຜະລິດ ແລະ ເຮັດບໍລິການລູກຄ້າຂອງບໍລິສັດພີເອັສຕໍ່ໄປຕາມປົກກະຕິ ໂດຍຢູ່ພາຍໃຕ້ການກວດກາ ແລະ ອຳນວຍຄວບຄຸມດູແລຂອງຄະນະສະເພາະກິດລັດຖະບານ ແລະ ຕົວແທນຂອງຕົນ ແລະ ໃຫ້ເຄື່ອນໄຫວຖືກຕ້ອງສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ. ເຂົ້າໃຈບໍ່ເນາະ? ເຫັນດີບໍ່ລະ ໃຫ້ເປີດໂຮງງານຕໍ່ນີ້ນະ? ເອົາ ຕົບມືຊົມເຊີຍຊະນະ. ມີບໍ່ສຽງໜຶ່ງຄັດຄ້ານບໍ່ໃຫ້ເປີດໂຮງງານ? ບໍ່ມີ ຖືວ່າເອກະພາບ. ຕົບມືຊົມເຊີຍອີກບາດໜຶ່ງ. ສາມ ຕົວແທນຂອງປະຊາຊົນທີ່ເປັນເຈົ້າໜີ້ບໍລິສັດພີເອັສ ຍິນດີແຈ້ງໃຫ້ປະຊາຊົນທີ່ເປັນເຈົ້າໜີ້ຂອງບໍລິສັດພີເອັສທັງໝົດ ໝາຍຕົວແທນນີ້ໃດ ເອີ້ນໄປບາງຢ່າງນີ້ແຫຼະ ໄປລົມກັນຫັ້ນນະ. ພວກນີ້ຕ້ອງມາແຈ້ງໃຫ້ພໍ່ແມ່ພີ່ນ້ອງ ຂ້າພະເຈົ້າແຈ້ງແລ້ວ ບໍ່ຈຳເປັນ ມັນໂດຍກົງແລ້ວນີ້ນະ. ຈົ່ງມີຄວາມເຊື່ອໝັ້ນ ໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃຫ້ແກ່ຄະນະສະເພາະກິດຂອງລັດຖະບານ ໄດ້ເຂົ້າມາປະຕິບັດໜ້າທີ່ກວດກາ ແລະ ອຳນວຍຄວບຄຸມກິດຈະການຂອງພີເອັສ ຮ່ວມກັບຕົວແທນຂອງຕົນ ເພື່ອເຮັດໃຫ້ການແກ້ໄຂບັນຫາຂອງບໍລິສັດພີເອັສທີ່ມີຕໍ່ພໍ່ແມ່ປະຊາຊົນ ໃຫ້ສຳເລັດລຸລ່ວງໄປໂດຍດີ. ພ້ອມກັນນັ້ນ ກໍເຫັນດີແຈ້ງໃຫ້ພໍ່ແມ່ປະຊາຊົນທັງໝົດ ຈົ່ງກັບເມືອເຮືອນຊານບ້ານຊ່ອງຂອງຕົນ ແລະ ຕິດຕາມຄວາມຄືບໜ້າໃນການແກ້ໄຂບັນຫາດັ່ງກ່າວ ຢູ່ເຮືອນຊານບ້ານຊ່ອງຂອງຕົນຕໍ່ໄປ. ຖ້າມີບັນຫາ ຫຼື ຂໍ້ຂ້ອງໃຈ ຂໍ້ຂັດຂ້ອງໝອງໃຈອັນໃດ ຈະສະເໜີຜ່ານຕົວແທນຂອງຕົນໄປຫາຄະນະສະເພາະກິດຂອງລັດຖະບານ ແລະ ປະທານບໍລິສັດພີເອັສ. ເຂົ້າໃຈເນາະ? ໝາຍຄວາມວ່າອັນນີ້ມັນຮຽກຮ້ອງກັນແລ້ວ ມັນແລ້ວໜ້າທີ່ ການມາທວງກໍຖືວ່າມັນໄດ້ຜົນສ່ຳນີ້ແລ້ວ ສິ້ນສຸດແລ້ວ ປະທານບໍ່ຢູ່ແລ້ວ ເອົາໄປໄວ້ແລ້ວ ຊັ້ນກໍມີແຕ່ກັບລາວເກົ່າຄືນເມືອບ້ານເຮົາເນາະ. ອັນນີ້ຈົ່ງໄວ້ທີ່ຕົວແທນ ຄັນຊິຢູ່ແທ້ໆ ຕົວແທນກໍແຕ່ງກັນມາ ເລືອກກັນມາຄັກແນ່ ເຊັນປະກາດໃຫ້ເດີ. ຂ້າພະເຈົ້າບໍ່ຢາກວ່າລາລາຍເຊັນ ຈະໃຫ້ປະຊາຊົນລາຍເຊັນໃຫ້. ບົດບັນທຶກສະບັບນີ້ເຮັດຂຶ້ນເປັນຈຳນວນ ເພາະວ່າຍັງໂຕສົມບູນຍັງບໍ່ທັນໄດ້ພິມອອກມາ ຈຳນວນເຈັດສະບັບ ໃຫ້ຕົວແທນຂອງປະຊາຊົນໜຶ່ງສະບັບ ໃຫ້ບໍລິສັດ ປະທານບໍລິສັດພີເອັສໜຶ່ງສະບັບ ໃຫ້ຄະນະສະເພາະກິດຂອງລັດຖະບານໜຶ່ງສະບັບ ໃຫ້ເຈົ້າເມືອງໄຊທານີໜຶ່ງສະບັບ ໃຫ້ກອງບັນຊາການ ປກສ ນະຄອນຫຼວງວຽງຈັນໜຶ່ງສະບັບ ແລະ ໃຫ້ກະຊວງປ້ອງກັນຄວາມສະຫງົບໜຶ່ງສະບັບ. ເຫັນດີບໍ່ ໃຫ້ບໍ່ຊຸມນີ້? ອັນໜຶ່ງສະບັບແລ້ວຈະໄດ້ໄປກັອບປີ້ຍ້າຍກັນເນາະ ນີ້ເນາະ ປະຊາຊົນ. ຄັນຂ້າພະເຈົ້າຊິກັອບປີ້ຍ້າຍ ມັນບໍ່ທັນມື້ນີ້ ມັນຄ່ຳແລ້ວ. ບົດບັນທຶກສະບັບນີ້ມີຜົນສັກສິດນັບໃຊ້ໄດ້ນັບແຕ່ວັນລົງລາຍເຊັນເປັນຕົ້ນໄປ ທີ່ສຳນັກງານໃຫຍ່ບໍລິສັດພີເອັສ ບ້ານປາກຊາບໃໝ່ ເມືອງໄຊທານີ ນະຄອນຫຼວງວຽງຈັນ ລົງວັນທີ 12 ກັນຍາ ມື້ນີ້ເອງ 2017 ນີ້. ເຊັ່ນກັນມື້ນີ້ນະ ມີປະທານບໍລິສັດພີເອັສ ນາງສຸກນາລີ ເທບສີເມືອງ. ດຽວນີ້ເຊັນຢູ່ນີ້ບໍ່ໄດ້ ເພາະວ່າເອົາໄປໄວ້ແລ້ວ ນ້ອງໄປເຊັນເນາະ. ສອງ ກໍແມ່ນທ່ານຮອງປະທານພີເອັສນີ້ ທ່ານໂປເຮີ ກໍເອົາໄປແລ້ວ ນຳໄປເຊັນນຳຫຼັງ. ບາດນີ້ຕົວແທນຂອງພໍ່ແມ່ປະຊາຊົນນີ້ກໍແລ້ວແຕ່ ຂ້າພະເຈົ້າຄາດກະໄວ້ປະມານ 10 ພໍແລ້ວ ເຊັນຫຼາຍກໍມັນຊິໜັກເກຍນະ. ກໍເລີຍວ່າຂໍປະມານ 10 ນີ້ໄດ້ແລ້ວ. ແລ້ວຈະມີພະຍານຄືຂ້າພະເຈົ້າເບິ່ງຕົ້ນແຫຼະ ມີນາຍບ້ານປາກຊາບ ມີອັນນັ້ນເຈົ້າເມືອງໄຊທານີ ແລ້ວກໍມີຄະນະສະເພາະກິດຂອງລັດຖະບານ. ເຫັນດີບໍ່? ເຫັນດີ. ຂໍຕົບມືຊົມເຊີຍໃຫ້ແດ່. ຂໍຂອບອົກຂອບໃຈ. ຄັນເຫັນດີແລ້ວ ຖືວ່າບໍ່ມີຂໍ້ສະເໜີຫຍັງແລ້ວເນາະ. ທ່ານຄຳສິງ ມີຂໍ້ສະເໜີຫຍັງບໍ່? ອັນທ່ານຄຳສິງວ່າ ເພິ່ນຈະໄປປຶກສາກັນອີກ ຕົວແທນຫັ້ນວ່າ ອີກ 5 ມື້ຈັ່ງຊິມາຫາຄະນະສະເພາະກິດ. ອັນນັ້ນກໍມາລົມກັບຄະນະສະເພາະກິດ ເພາະວ່າຂ້າພະເຈົ້າເຮັດໜ້າທີ່ໄກ່ເກ່ຍ ມື້ນີ້ນີ້ນະ ເຮັດໜ້າທີ່ໄກ່ເກ່ຍໃຫ້ປະຊາຊົນກັບບໍລິສັດພີເອັສ ໂດຍມີພາກລັດມາເປັນພະຍານ. ມື້ຕໍ່ໄປ ນັບແຕ່ມື້ນີ້ໄປໄດ້ ຈະເອົາຂ້າພະເຈົ້າອອກໄປນີ້ ມີຄະນະສະເພາະ